ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ສະບາຍດີຍາມສາຍໆ ພີ່ນ້ອງ. ບອຍມາຖຽງອັນຊີມອນຄອນໄຊເນາະ ມາເອົາໃບກະໂດນ. ພໍດີເຫັນເດັກໆນັ່ງຫຼິ້ນຢູ່ ເລີຍຊວນກັນມາເອົາໃບກະໂດນໄປໃຫ້ໝູ. ບອຍຍ້າຍຄອກໝູໃໝ່ພີ່ນ້ອງ. ສະບາຍດີ. ຍ້າຍມັນເຂົ້າໄປຢູ່ນຳກັນ ແລ້ວຢ້ານມັນບໍ່ຈື່ກັນຫັ້ນເດ້ ແບບວ່າຢ້ານມັນຄົບກັນເນາະ. ຄັນເວລາແຍກໝູຫຍັງຍ້າຍໃສ່ກັນແລ້ວ ຕ້ອງເອົາໃບກະໂດນ ຫຼືວ່າກ້ວຍ ຫຼືວ່າໃບກະຖິນຈັ່ງຊີ້ນະພີ່ນ້ອງ ໃຫ້ມັນກິນ ມັນຈັ່ງຊິບໍ່ຄຽດບໍ່ຮ້າຍກັນຈັ່ງຊີ້ນະ ບໍ່ຄົບກັນ. ຄັນມັນໄດ້ຄົບກັນນີ້ ຄົບກັນ ຄົບຈົນຕາຍພຸ້ນເດ້ພີ່ນ້ອງໝູ. ເວລາຄົບໂຕໜຶ່ງເລືອດອອກແລ້ວ ມັນເຄີຍແລ້ວ ມັນກໍຊິດູດເລືອດກິນຢູ່ຫັ້ນແຫຼະ ດູດເລືອດໝູກິນຢູ່ຫັ້ນແຫຼະ. ເລືອດເບິດກໍຄົບ ດູດຈົນຕາຍພຸ້ນແຫຼະ. ເຄີຍມີຊຸດໜຶ່ງ ແຕ່ບອຍຂາຍໄປຊຸດກ່ອນ ຄຸນແລກໆ ຄົບກັນຈົນເລືອດແຕກເລືອດແຕນ ຈົນຢາກຕາຍຄາຄອກພຸ້ນແຫຼະ. ໃຄແຕ່ໄດ້ຂາຍກ່ອນ. ພໍດີເຫັນເດັກໆຢູ່ພີ່ນ້ອງ ພາກັນນັ່ງຫຼິ້ນຢູ່ ເລີຍຊວນກັນມາເອົາອັນໃບກະໂດນ ມາເອົາຢູ່ອັນຖຽງແມ່ເຖົ້າແຫຼະພີ່ນ້ອງ ມັນຫຼາຍເນາະ. ກຳລັງເປັນໃໝ່ເລີຍ ກິນກັບລາບປາ ຊອຍປາ ຈ້ຳປາເນາະ ດີເຈັບທ້ອງໝູພ້ອມພີ່ນ້ອງ. ວັນນີ້ວັນທີ 9 ແລ້ວ ເດັກໆຈະໄປໄຫນໄໝ? ບໍ່ໄດ້ໄປໃສ. ໄປບໍ່ ເຂົ້າໄປຫຼິ້ນເກມຢູ່ບ້ານ ເກມໜ້າຂາວ. ອ້າຍຊິຈັດເກມໃຫ້ ໃຜຢາກໄດ້ເງິນຫຼິ້ນສົງການນະ. ຈື່ຢູ່ພີ່ນ້ອງ ເກມຕັ້ງຂວດເນາະ. ດຽວບອຍຊິລົງເງິນເອງ ແລະ ແຕ່ວ່າຊິເຮັດແບບສຸ່ມເນາະ ໃຜຈົກໄດ້ໃບຫຍັງກໍໄດ້ໃບຫຍັງໄປເນາະ. ຊິເຮັດລາງວັນໃຫຍ່ ຂຶ້ນໄປຫາລາງວັນ ລົງມາຫາລາງວັນນ້ອຍ ແລ້ວແຕ່ດວງໃຜດວງມັນເດີ. ໃຜຈົກໄດ້ໃບ 100 ກໍໄດ້ໄປ ໃຜຈົກໄດ້ໃບ 50 ກໍໄດ້ໄປ ໃຜໄດ້ໃບ 20 ກໍໄດ້ໄປ ຈັ່ງຊີ້ນະພີ່ນ້ອງ. ຕັ້ງໄດ້ແມ່ນເອົາໄປໂລດເນາະ ໃຜຕັ້ງໄດ້ແມ່ນຈົກເອົາໂລດ ບໍ່ມີວ່າໃຜຊະນະແລ້ວຈັ່ງໄດ້ ໃຜຕັ້ງໄດ້ແລ້ວເອົາໄປໂລດ. ແລ້ວແຕ່ວ່າໃຜຊິຕັ້ງໄດ້ໂລດ ບໍ່ຕ້ອງມີຖຽງກັນວ່າແນວນັ້ນແນວນີ້ອີກເນາະ. ພອນໄຊ ເອົາແບບນີ້ບໍ່? ພອນໄຊຍິ້ມໂລດ ຕຽມໜ້າຂາວ ໜ້າຂາວວັນສົງການພີ່ນ້ອງ. ມີຜູ້ໃດອັນພັກງານຢຸດງານແລ້ວບໍ່ພີ່ນ້ອງເນາະ? ກັບບ້ານກັນແລ້ວບໍ່ເນາະ? ມື້ນີ້ວັນທີ 9 ແລ້ວ ໃກ້ຊິຮອດມື້ສົງການແລ້ວເດ້. ສະໄໝບອຍທຳງານຢູ່ກຸງເທບກະວັນທີ 9 ທີ 10 ນີ້ກະກັບບ້ານແລ້ວພີ່ນ້ອງເນາະ. ເລັ່ງທຳງານ ເຮັດງານໄວ້ ຕຸນໄວ້ ແລ້ວກະກັບຊີ້ນະ. ຄັນບໍ່ກັບກ່ອນຫຼາຍໆ ພັດລົດທົວລົດຕູ້ເຕັມຈັ່ງຊີ້ນະພີ່ນ້ອງເນາະ. ຜູ້ໃດອັນກັບຊ້າກໍຄືລົດເຕັມເບິດ ຫາລົດເມືອບ້ານຍາກ. ເຮັດງານເບິດປີເນາະພີ່ນ້ອງ ໄດ້ກັບບ້ານຄັ້ງດຽວກໍຄືວັນສົງການນີ້ແຫຼະ ວັນແຫ່ງຄວາມຄິດຮອດວ່າຊັ້ນຊະເນາະ. ວັນແຫ່ງຄວາມດີໃຈ ຊິໄດ້ກັບມາຢາມພີ່ຢາມນ້ອງ ຢາມຄອບຄົວ ຢາມລູກຢາມເຕົ້າ. ຜູ້ໃດທຳງານກໍສູ້ໆຕໍ່ໄປເນາະພີ່ນ້ອງ. ກັບມາພັກກາຍພັກໃຈຢູ່ບ້ານເຮົາເດີພີ່ນ້ອງເອີຍເນາະ. ຢູ່ໃສກໍບໍ່ສຸກໃຈຄືບ້ານເຮົາ ນີ້ແຫຼະ ຄືເພິ່ນວ່າ. ໄດ້ຫຼາຍບໍ່ຫຳ? ພຸ້ນແຫຼະ ມື້ສົງການກໍພໍ້ກັນຢູ່ໜ້າບ້ານບອຍພຸ້ນແຫຼະພີ່ນ້ອງ ໜ້າບ້ານສາວລອຍເນາະ. ໄປລວມໂຕກັນຢູ່ພຸ້ນລະ ໄວລຸ້ນ. ໜ້າບ້ານນີ້ໃຄກໍຫ້າມຜ່ານ ຊີມອນ ພອນໄຊວ່າ ໃຜຜ່ານແມ່ນປຽກ. ມັນຫຼາຍພີ່ນ້ອງ ຢູ່ນີ້ກໍເລີຍມາເອົາຢູ່ພີ້ເນາະ. ນີ້ໃບອ່ອນກຳລັງເຕັມຢູ່. ມັນດີເຈັບທ້ອງແດ່ພີ່ນ້ອງເນາະ ກໍເລີຍໃຫ້ໝູກິນ. ໝູກຳລັງໃຫຍ່. ຖ້າລໍລຸ້ນພີ່ນ້ອງ ເດືອນ 5 ເນາະ ບອຍຂາຍໝູວ່າຊິໄດ້ລາຄາໃດເນາະ ລະໝູຊິລົງບໍ່. ຕອນນີ້ລາຄາ 90 ບາດຕໍ່ໂລເນາະ. ໃຜ ະແນນຊິບໍ່ລົງກ່ອນຫຼັງສົງການ. ດຽວຊິປັນເງິນເຮັງໃຫ້ຢູ່ດອກ ຜູ້ລະ 20,000 ຜູ້ລະ 20,000. ໃຫ້ຜູ້ລະ 20,000 ໄປເລີຍ ຊິມ່ວນບໍ່? ໄວໆ ເງິນເດືອນອອກກໍເກັບໄວ້ລ້ຽງໝູ ລ້ຽງໝູນຳກັນນີ້ມັນຈະງ່າຍ. ຂາຍກໍ ຈຸມໂຕຂາຍກໍບໍ່ຍາກເດ້ ເພາະວ່າມີໝູອ້າຍນຳຈັ່ງຊີ້ ລົດເຂົາກໍມາເອົາໂລດ ສະບາຍ. ໂອເຄພີ່ນ້ອງ ໄດ້ຫຼາຍແລ້ວ ດຽວຊິເອົາອີກຈັກໜ້ອຍໜຶ່ງ ແລ້ວກໍຊິໄປໃຫ້ໝູເນາະ. ດີເຈັບທ້ອງພ້ອມ ບໍ່ໃຫ້ໝູຄົບກັນພ້ອມ ຍ້າຍໝູໃໝ່. ເອົາເຮັງໆ ເປືອກກະໂດນ ເບິ່ງເພິ່ນຊິກິນບໍ່ພີ່ນ້ອງ. ແຕ່ເກົ່ານະກິນເບິດພີ່ນ້ອງ ເພິ່ນບໍ່ສະບາຍພີ່ນ້ອງ ເພິ່ນເປັນປອດ ປອດຂຶ້ນ ສັກຢາຫຼາຍເຂັມລະ ຍັງໄອຢູ່ ກໍເລີຍສີດຕື່ມໃຫ້ອີກ. ຮຳກໍກິນບໍ່ຄ່ອຍຫຼາຍ ແລ້ວກໍສີດຢາໃຫ້ມື້ວານນີ້ ເພິ່ນຍັງໄອຢູ່ ກິນຢູ່ເນາະ. ພໍບໍ່ໃຫ້ມັນຄຽດພີ່ນ້ອງ ໝູເຮົາມີແນວຫຍ້ຳຫຼິ້ນ ບໍ່ກິນຊ້ຳ. ພໍໄດ້ມີແນວຫຍ້ຳຫຼິ້ນຫັ້ນນະ ພໍບໍ່ໃຫ້ວ່າງ ຈັ່ງບໍ່ຄຽດເນາະ. ຄັນໝູບໍ່ຄຽດກໍບໍ່ເປັນໂລກເປັນໄພ ບໍ່ຈ່ອຍ. ຍັງຊິເອົາມາໃຫ້ອັນໝູຂຸນກ່ອນ ກິນແຮງໆ ຈະໄດ້ເຊົາໄວໆ. ຊຸມຜີຍັກນີ້ ຊຸມນັກມວຍ ໂອ້ ປ້ອນຫົວປະລອຍປະແລຢູ່. ນີ້ ມັນຍັງພວກນີ້ພີ່ນ້ອງ ຫາກະອາບນ້ຳໃຫ້ ອາບນ້ຳໃຫ້ຄູ່ເຊົ້າພີ່ນ້ອງ ອາກາດຮ້ອນ ເບິ່ງ ປາດໂທ້ ຍ້າຍເຂົ້າມາຢູ່ນຳກັນເບິດພີ່ນ້ອງ ບາດນີ້ 16 ໂຕ. ຕອນແລກຍ້າຍມາຢູ່ຄອກກະຂ້າງ ສີ່ໂຕ ຍ້າຍມາສີດຢາວິຕາມິນໃຫ້ ແລ້ວກະເອົາເຂົ້າຄືນ. ມັນຢູ່ຈຸ້ມກັນຫຼາຍໂຕ ມັນສີດຍາກພີ່ນ້ອງ. ໂອ້ ພໍບໍ່ໃຫ້ມັນຄຽດເນາະ ມີແນວຫຍ້ຳ ມີແນວຫຼິ້ນ. ນີ້ ກິນ ສ່ຳຊິກິນ. ໂອ້ ຍາດກັນເລີຍ. ທັງໝົດໝູ 24 ພີ່ນ້ອງ ຢູ່ຄອກຜູ້ແປດ ດຽວຊິເອົາໄປໃຫ້ຄອກຜູ້ນຳ. ເອົາ ພໍ ອັນນີ້ ຮອບໜ້າຈຶ່ງກິນອີກ. ລາກແກ່ໄປ ເປື້ອນເບິດ. ນີ້ແຫຼະໝູພີ່ນ້ອງ. ພໍບໍ່ໃຫ້ເພິ່ນຄຽດເນາະ ມີແນວຫຼິ້ນແນວດຸດແນວຫຍ້ຳ. ຄັນກິນແຕ່ຫົວອາຫານນະມັນເບື່ອເດ້ພີ່ນ້ອງ. ກະຊິຄືຄົນນີ້ລະ ກິນແຕ່ເຂົ້າຫຼາຍກະເບື່ອ. ຕັງ ໂອ້ຍ ຢາກເດ້ເນາະ ຄືຮູ້ວ່າຜູ້ເຈົ້າຊິເອົາອັນໃບກະໂດນມາໃຫ້. ອ້າວ ຫຍ້ຳຫຼິ້ນລູກ ຈັ່ງບໍ່ເຫງົາ. ເບິ່ງ ໂອ້ຍ ເອົາໃຫ້ນາງອັນພາລວຍກ່ອນ. ພາລວຍ ນີ້ ພໍບໍ່ເຫງົາພີ່ນ້ອງ ພໍບໍ່ຄຽດຫັ້ນນະ. ຄັນຜູ້ເຈົ້າບໍ່ຢູ່ແລ້ວເຫງົາ ບໍ່ຄຽດ. ບໍ່ໄດ້ມີແນວຫຍ້ຳ. ຄັນນາງມີຕັງເພິ່ນມັກຂະໜາດໃດພີ່ນ້ອງ ໃບກະໂດນ ຫຍ້ຳໃສ່ບອບໆ ເວົ້າຫຍັງກະຮູ້ເລື່ອງເບິດ ຕັ້ງແຕ່ວ່າໄດ້ລູກໄດ້ສວບຜູ້ເຈົ້າ. ນີ້ຄົນລ້ຽງໝູ ນາງມີເງິນລ້ຽງໝູ. ຊິເບິດລະ ກິນແປັບດຽວ. ນາງມີຕັງນີ້ກິນເກັ່ງກວ່າໝູ. ເບິ່ງ ຊິເອົາມາໃຫ້ພວກແປດໂຕນພີ່ນ້ອງ. ເບິ່ງເດີ ພວກແປດໂຕນີ້ໃຫຍ່ແຮງພີ່ນ້ອງ ນ້ຳໜັກ 70-80 ໂລແລ້ວ. ພໍບໍ່ໃຫ້ມັນເຫງົາ ພໍໄດ້ມີແນວຫຍ້ຳຫຼິ້ນ. ໃຫຍ່ແຮງອີ່ຫຼີພີ່ນ້ອງ ໝູສອງສາຍເດ້ນີ້ ແມ່ພັນສອງສາຍ. ຄັນແມ່ນວ່າຄືຝັ່ງໄທນີ້ກໍພໍຢາກຊື້ມາຢູ່ເດ້ພີ່ນ້ອງ ໝູອັນແມ່ເລືອດຮ້ອຍຫັ້ນນະ ແມ່ເລືອດຮ້ອຍນີ້ແຮ່ງຊິໃຫຍ່ເນາະ ແຕ່ວ່າມັນແພງພີ່ນ້ອງ ເພື່ອຄ່າຂ້າມມາແຕ່ຝັ່ງໄທນີ້ກໍ ຊື້ມາກໍໂຕນ້ຳໜັກ 10 ກວ່າໂລໜຶ່ງ ຍັງອັນຊາຍແມ່ພັນລູກດົກ 5000 ພີ່ນ້ອງ ເຂົາເຈົ້າຊື້ມາຕໍ່ໂຕເດ້ ໝູນ້ອຍເດ້ ບໍ່ແມ່ນໝູໃຫຍ່ ຄັນແມ່ນໝູໃຫຍ່ໝື່ນກວ່າບາດພຸ້ນ. ອັນນີ້ຂະໜາດໝູນ້ອຍຍັງອັນໂຕລະ 5000 ແລ້ວ ແພງເນາະ. ຄັນບໍ່ມີເງິນອັນນັ້ນອີ່ຫຼີນະ ລ້ຽງບໍ່ໄດ້ພີ່ນ້ອງ ໝູອັນແມ່ເລືອດຮ້ອຍມັນແພງ ແຕ່ກໍຄຸ້ມເນາະ ມັນໄດ້ລູກຫຼາຍ ກັບລູກມັນໃຫຍ່. ຫຍ້ຳຫຼິ້ນມັນ ພໍບໍ່ໃຫ້ມັນຄຽດເນາະ. ຄັນຄຽດແລ້ວກໍບໍ່ກິນຫົວອາຫານ ເບື່ອຫົວອາຫານ ບໍ່ໃຫຍ່. ເຮົາກໍສັງເກດເອົານັ້ນແຫຼະພີ່ນ້ອງເນາະ ວ່າແຕ່ລະມື້ນະມັນກິນຫົວອາຫານຫຼາຍຂຶ້ນບໍ່ເນາະ. ຄັນມັນກິນຫົວອາຫານຫຼາຍຂຶ້ນ ສະແດງວ່າໝູປົກກະຕິເນາະ. ຄັນວ່າມັນກິນມື້ໃດກໍສ່ຳເກົ່າ ສ່ຳເກົ່າ ສະແດງວ່າໝູມັນບໍ່ໃຫຍ່ເນາະ ບໍ່ອ້ວນຂຶ້ນ. ຖ້າມັນກິນແບບວ່າ ສົມມຸດວ່າມື້ໜຶ່ງ ມື້ນີ້ກິນຖັງໜຶ່ງ ມື້ໜ້າກໍຕ້ອງຖັງປາຍຈັ່ງຊີ້ເນາະ ສອງຖັງໄປຈັ່ງຊີ້. ເຮົາກໍສັງເກດເອົາເນາະ ເພື່ອແຕ່ລະມື້. ໂອ້ ໂຕໃຫຍ່ໄດ້ລະ 80 ພີ່ນ້ອງ. ໝູສອງສາຍນີ້ໃຫຍ່ຕ່າງກັນກັບໝູອັນນັ້ນແຮງເນາະ ໝູຫຼາຍສາຍແຮງ. ພໍຊື້ມາລ້ຽງຢູ່ພີ່ນ້ອງ. ເອົາແຫຼະ ເບິດເລີຍ ເບິດເລີຍ ເຮັງມີຕັງ. ໂອ້ຍ ກິນເກັ່ງແທ້ນີ້. ເອົາ ພໍລະ ຕອນທ່ຽງກິນໃໝ່. ເອົາ ດຽວຊິກັບບ້ານກ່ອນພີ່ນ້ອງ ບັດນີ້ເນາະ. ຄລິບນີ້ກໍຊິໄດ້ຈົບໄວ້ສ່ຳນີ້ເດີເນາະ. ເອົາໃບກະໂດນມາໃຫ້ລູກໆ ພີ່ນ້ອງ. ໄປແລ້ວ ສະບາຍດີ. ເດືອນ 5 ພຸ້ນລະ ຊິໄດ້ຂາຍໝູຂຸນໃນຄອກນີ້ກ່ອນພີ່ນ້ອງ.